ມາຈ້າພີ່ນ້ອງ ມາເກັບບັກພິກຂີ້ໜູນຳກັນ. ບັກພິກຂີ້ໜູນ້ອຍຈະໄດ້ເວລາກິນເຝີລະ. ເກັບບັກພິກຂີ້ໜູນ້ອຍໄປກິນກັບເຝີພີ່ນ້ອງ. ຢູ່ຂ້າງບ້ານນີ້ເອງ ຕົ້ນນີ້ກິນໄດ້ 2 ປີລະ. ໄປຢູ່ບ້ານຫຼາຍມື້ ເພິ່ນກໍສຸກກັນເປັນແຖວເລີຍ ກໍໄດ້ອອກສຸກມາໃຫ້ເຮົາ. ໄປກິນກັບເຝີກັບຕຳບັກຫຸ່ງກໍໄດ້ພີ່ນ້ອງ. ມີສອງສາມຕົ້ນ ອາກາດໜາວ ໃບມັນກໍຫຼົ່ນໄປຫຼົ່ນໄປແລ້ວເດ້. ເກັບມາ ກິນແຊບເດ້ພີ່ນ້ອງ ເກັບຂີ້ໜູນີ້ນະ. ເປັນຂີ້ໜູບໍ່ເຜັດເຜັດເດີ ເຜັດໜ້ອຍໆເນາະ. ໄປເກັບໂຫລະພາຕໍ່ ໂຫລະພາກໍຫ້ຽນໝົດລະ. ມີສອງສາມຕົ້ນ ເບິ່ງກະເພົາຍາມໜາວນີ້ພີ່ນ້ອງ. ໂອ້ ໝົດລະ ໂຫລະພາກໍໝົດລະ. ຕ້ອງເດັດຢູ່ບ່ອນກ້ອນມັນເຄາະຕໍ່ກັນເດີພີ່ນ້ອງເດີ. ຈະໝົດແລ້ວເນາະ ມັນຈະຖືກທຸ່ງໃສ່ຝາບ້ານລະ. ບໍ່ຕ້ອງໄປເດັດຫຼັງຈາກຂໍ້ເດ້ ຕິດຂໍ້ຫັ້ນແຫຼະ. ຂໍ້ມັນຄືເປັນຈັ່ງຊີ້ ວ່າເຮົາຕ້ອງເດັດລຸ່ມມັນ ເພາະໂຕນີ້ມັນອອກໃບໃໝ່ມາ ລະຕ້ອງເດັດຢູ່ນີ້ ນັ້ນເດ. ອີກເນາະ ຢູ່ໃສ ມີອີກບໍ່? ໂຕນີ້ ໂຕນີ້ ເຫັນບໍ່? ເຫັນບໍ່? ຂໍ້ຕໍ່ມັນ ໃສ່ລະມັນ ເດັດຢູ່ນີ້ເດີ ພໍດີກ່ອນໜ້າ ຂໍ້ຕໍ່ມັນຫັ້ນນະ. ອັນນີ້ກໍມັນ ໃບມັນເສຍເບິດລະ. ມີບົງມາກິນເດ້ນີ້ ຕົ້ນນີ້ມີບົງແລ້ວ. ຕໍ່ໝ່ອງນີ້ ເດັດຢູ່ນີ້. ເອົາລະ ເຝີຖ້ວຍໜຶ່ງ ໄດ້ທັງໝາກເຜັດ ໄດ້ທັງໝາກຫຸ່ງຊອຍ ກໍໃຫຍ່ຂຶ້ນຫຼາຍລະ ໝາກຫຸ່ງຊອຍ. ໃສ່ນ້ຳ ມີເຜັດ 10 ກວ່າເມັດ ເຜັດພໍສົມຄວນ ແຊ່ນ້ຳໄວ້ກ່ອນ. ເອົາ ເຂົ້າມາຫຼັງບ້ານພັດສະໝອນນຳກັນພີ່ນ້ອງ. ສອນແຊບພາແຊບແລ້ວ ຊິກິນໝາກເຜັດແຊບໆເດີ. ເອົາ ກາບຂອບພະເດດພະຄຸນທຸກໆທ່ານທີ່ເຂົ້າມາໃຫ້ເປັນກຳລັງໃຈ ເຮັງໆ.